ກຽມໄປນາ. ເອົາ ໄປເທີດບາດນີ້. ເດ້ ລາວຖ່າຍຢູ່ເຮືອນຍາວົງ. ເອົາຂຶ້ນຫຼັງນຳກໍໄດ້ເດ້. ດຽວລະມັນຮ້ອງ. ຊອຍຈັ່ງເປັນນາ. ນອນນາບັດມາບ້ານບໍ່? ແນ່ໆ ແຕ່ມີຮົ່ມ ແຕ່ເອີ້ນແດ່ລະ ນ້ອງແກ້ວເອີຍ ໄປເອີ້ນແດ່ ລົງແລ້ວບໍ່? ໄປເອີ້ນແດ່ ອ່ະ ນະ ພາເອົາລູກເອົາຫຼານໄປກ່ຽວເຂົ້າຊອຍ. ມື້ນີ້ກໍເປັນວັນອາທິດເນາະເຈົ້າ ລູກຫຼານບໍ່ໄດ້ເຂົ້າໂຮງຮຽນ ກໍຊິຂຶ້ນໄປກ່ຽວເຂົ້າຊອຍລຸງວ່າຊັ້ນ. ລູກຫຼານໄປກ່ຽວເຂົ້າຊອຍນີ້ ມື້ນີ້ກໍຫຼາຍ ຫຼາຍຄົນເຕີບເດ້ນັ້ນກະເນາະ. ແລ້ວກໍນ້ອງສາວກ່ຽວເຂົ້າຊອຍ ມື້ນີ້ກໍເຕັມລົດຄືເກົ່າ ເຕັມລົດເນາະ ເຕັມລົດແລ້ວກໍເຕັມໜ້ານາ. ນັ້ນລະ ເຖິງເບິດລະໄປ. ຮັບຈ້າງ ແຕ່ວ່າ ຮະ ແຕ່ວ່າຮັບຈ້າງ. ເອີ ຈ້າງແລ້ວ ເປັນວັນ ເປັນວັນ ກ່ຽວໃຫ້ລົ້ມກ່ອນເນາະ. ລົດໄຖ ລົດໄຖ. ກົບຫຼາຍເນາະ. 2012 ເລີຍນີ້ ເອີ ເອີ. ໄປໄຮ່ໄປນາ ສວຍໂພດເຮົາ ໄປສວຍໂພດ ຮຽບ. ເອົາເຂົ້າໄປຂາຍບໍ່? ເຂົ້າໄດ້ ເຂົ້າລຸງໃສ່ຄຳບໍ່ໄດ້ລາວ ມັນປັ້ນແຫຼະ. ປາດໂທ້ ແລ້ວລະບໍ່? ແລ້ວໄວກະດອກ ແລ້ວ 20 ສອບ ແລ້ວເຂົ້າດໍກະປັ້ນນຳລະ ໄປກະໄດ້ ເພາະວ່າເຂົ້າແຂ່ງຄົນເນາະ. ເອີ. ຜູ້ລວຍຜູ້ຮັ່ງເພິ່ນກະຂີ່ລົດໃຫຍ່ມານາ ເຮົາຜູ້ທຸກເຮົາກະຂີ່ລົດໄຖ. ແມ່ໄປໃສ່ເຂົ້ານະ. ເອີ ລົດໄຖເດ້ເຮີ້ຍ ຂົນເຂົ້ານັ້ນໄດ໋ນີ້. ເຂົາກ່ຽວຢູ່ໃສ? ຍັງ ຫາກະກ່ຽວວານມື້ຊືນ. ໂອ້ ລົດໄຖ ເອີ ມາໃສ່ເດ້ທະຫານເດ້. ເອົາກ້ອງໃສ່ທະຫານກ່ອນ. ຂົວແຫ່ງທີສອງຂອງປະເທດລາວ ຂົວສະພານແຫ່ງທີສອງຂອງປະເທດລາວ. ນີ້ນະ ສະພານສອງ ນີ້ຄືສະພານ ທາງໄປນາ ແຫ່ງທີສອງຂອງປະເທດ ບ້ານນາໂພ ໂພຂອງເຮົາ ເຮົາ. ເອີ ຈັກຜູ້ໃດໂທມາ. ຕັດອອກ ບໍ່ໃຫ້ມັນດັງກໍຕັດອອກ. ຕັດສາຍບໍ່? ຮະ? ຕັດຫຍັງ? ຕັດສີແດງບໍ່? ສາຍນັ້ນນະ. ຕັດສີແດງເນາະ. ສາຍເຂົານະ. ໂອ້ ຮູ້ແລ້ວ. ນີ້ຄືຫົນທາງໄປນາຂອງຊາວບ້ານນາໂພຂອງເຮົາເດີພີ່ນ້ອງເດີ. ເປັນບວກໆ ວັດນີ້ບໍ່ແມ່ນທາງຫຍັງດອກ ແມ່ນທາງບ້ານນາໂພຂອງເຮົາ ທາງບວກໆ ອັນນີ້ ບໍ່ໄດ້ມີທາງຄອນກຣີດເດ້. ອັນນີ້ນະ ເຂົາພັນຕົກໃຈແຫຼະ ນີ້ນະ ສີດຳໆ ພັນຕົກໃຈແຫຼະນີ້ ເມັດດຳໆ. ນີ້ຄືຕະລຸກທາງໜ້າ ລາວຕ້ອງຄອຍ ລາວມີລົດວີໂກ້ ລາວຕ້ອງຄອຍ ນີ້ຕະລຸກ. ນີ້ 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 ຫົນທາງຂອງເຮົາ ເບິ່ງເອົາພໍ່ແມ່ພີ່ນ້ອງ. ຄັນຂ້ອຍໄດ້ເປັນນາຍົກ ຂ້ອຍຊິມາເຮັດດອກຫົນທາງ. ນາຍົກຫຍັງ? ນາຍົກນັ້ນ ນາຍົກເຖົ້າແກ່ເຮັດນານາ. ເພິ່ນຜູ້ສິລາ ເພິ່ນຜູ້ສິລາໂລກ. ຫຼາຍຢ່າງບໍ່? ເອີ ເພິ່ນຜູ້ສິລານະ ໝໍຫຼ້າເຫັນແລ້ວຫົວແລ້ວ ໝໍຫຼ້າຈົນວ່າຍ່ຽວໃສ່ສົ້ງ. ນີ້ຄືພໍ່ແມ່ພີ່ນ້ອງຂອງເຮົາຢູ່ທາງຫຼັງ ເບິ່ງເດີ. ນີ້ລູກຫຼານຂອງເຮົານີ້ ນີ້ຄືຄົນໄປກ່ຽວເຂົ້ານຳ ຂີ່ລົດໄຖຕອກໆໆໄປນາ ກໍມີໄມ້ຢູ່ເວີຍ. ໃສ່ ໂອ້ຍ ຂີ້ຕົມທົ່ງເຈນາເລີຍພີ່ນ້ອງເອີຍ. ນາກໍສ່ຳບ້ານແຫຼະເຮີ້ຍ ມີບ້ານອີກ. ເອີ. ຢູ່ກຸງທີ່ແບບນີ້ສະບາຍ. ສົງໄສຢູ່ເດີ. ອັນນີ້ຄືບວກຫຼວງແຫ່ງບ້ານນາຫ້ອງຍໍຂອງເຮົາ ບວກຫຼວງເດີນີ້ເດີ ແຫ່ງບ້ານນາຫ້ອງຍໍຂອງເຮົາ ພີ່ນ້ອງ. ລົດຂ້ອຍແຕ່ລະມື້ຈົນບໍ່ຢາກຂຶ້ນພຸ້ນເດີ. ສູ້ອີ່ຫຼ້າ ສູ້ ສູ້ເຂົ້າໄປ. ເອີ ເອີ. ມື້ນີ້ຝົນບໍ່ຕົກດອກເນາະ ມື້ນີ້ແດດເນາະ. ຈັກແລແດດແຮງກະດອກ. ນີ້ຄືຮ່ອງນາຮ່ອງຍໍ ຫົນທາງມັນເປັນຮ່ອງເລີຍເດ້ ເປັນໂສກເປັນເຫວ ພີ່ນ້ອງເອີຍ ທາງໄປໄຮ່ໄປນາບ້ານນອກ. ເຂົ້າບໍ່? ເຮືອນຊາຍໂສດນີ້ນະ. ອັນນີ້ພໍ່ແມ່ພີ່ນ້ອງ ນີ້ຄືເຮືອນຂອງຊາຍໂສດຂອງໜຸ່ມບ້ານນາໂພຂອງເຮົາ. ນັ້ນນະ ລາວຢູ່ຫັ້ນນະ. ຕັ້ງສະຖານທີ່ຕັ້ງຄືແມ່ນຮິມໜອງສະເດີພີ່ນ້ອງເດີ. ເດ້ ຜູ້ບ່າວໂສດລາວກໍໄດ້ ລາວກຳລັງຈັກຕອກຈັກປໍຢູ່. ຢາກໄດ້ເມຍຢູ່ບໍ່? ຊິຫາໃຫ້ ທາງຢູທູບເບີຊິຫາໃຫ້. ມາຫາມາຈອບຊາຍໂສດເທົ່າໃດມື້ກໍບໍ່ເຫັນ. ຄ່າໂດຍສານໝົດ ຄ່າໂດຍສານເຕັມລົດ. ພາລູກພາຫຼານໄປກ່ຽວເຂົ້າເຕັມລົດ. ເປັນທາງທີ່ລຶກມາກເລີຍ. ນີ້ກໍຄືເດີ່ນວາງໂດຍສານຫຼີກດຽວນີ້ ນີ້ກໍຄືເດີ່ນວາງໂດຍສານຫຼີກດຽວ ນີ້ ນີ້ ນີ້. ມຶງຟ້າວຊະບໍ່ ເອົາປະໄວ້ ຄັນບໍ່ມີ ຮະ ບໍ່ມີເຂົ້າມາ ຄັນມີໝ່ອງສີຢູ່ລະຫວາ? ຄັນບໍ່ມີໝ່ອງສີ ມຶງເອົາມາປະໄວ້ເດີ. ອ້າວ ຢ່າເວົ້າແມ່ ກຳລັງຢູ່ ຖ່າຍທອດສົດຢູ່ດຽວນີ້ ຊິຮອດນາຫ້ອງຍໍຂອງເຮົາແລ້ວ ນີ້ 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 ຮອດນາຫ້ອງຍໍຂອງເຮົາແລ້ວ. ໂອ້ຍ ເບົາໆ ຊຸບເພີ ເບົາໆ ແລ້ວ ນີ້ຮອດນາແລ້ວ ງົວກະຖ້າຜູ້ເຈົ້າຢູ່ ງົວກະໄດ້ ງົວກະຢາກຫຍ້າ ງົວກະຖ້າຜູ້ເຈົ້າອອກຢູ່. ນີ້ຄືຖຽງນ້ອຍຂອງຕາກາສີເອງເນາະ ພີ່ນ້ອງ ພີ່ນ້ອງ ພີ່ນ້ອງ. ບໍ່ໄກປານໃດເນາະ ນາກະ ແຕ່ນາມາຮອດບ້ານກັນ ປະມານ 20 ນາທີປະມານ ໄກ. ນີ້ກໍຫົນທາງຍາກຊື່ໄດ໋ນີ້ເນາະ ພໍໄປພໍມາ ຫົນທາງຍາກ ທາງຍາກກໍຊື່ໄດ໋ ຈະຮອດ 20 ນາທີນີ້ກໍໄດ້. ໄປ ໄປ ງົວຢາກຫຍ້າແລ້ວ ຄຳແກ້ວ ງົວຢາກຫຍ້າແລ້ວ.